ພາຍຸບົວລອຍທຳໃຫ້ແຫຼ່ງທ່ອງທ່ຽວຂອງແຂວງວຽງຈັນໃນ ສປປ ລາວ ເປ່ເພເສຍຫາຍຫຼາຍໆບ່ອນ, ໂດຍສະເພາະເມືອງວັງວຽງ ແລະ ແຂວງວຽງຈັນ. ໂອ້ ງານເຂົ້າອີກວັນມານີ້. ຕົວນີ້ເປັນທາງຂຶ້ນພູສີເດີນີ້ ທາງດ້ານເບື້ອງນ້ຳຄານ ດ້ານນ້ຳຄານ. ນີ້ວ່າມີຕົ້ນໄມ້ ໂອ້ ຕົ້ນໄມ້ໃຫຍ່ຫຼາຍເດ້ນີ້. ທາງນີ້ຂຶ້ນນຳທາງນ້ຳຄານນີ້ແຫຼະ ຂຶ້ນທາງພູສີໄປ. ຄືວ່າອ້າຍນ້ອງທີມງານເພິ່ນກໍກຳລັງຂຶ້ນຕັດຕົ້ນໄມ້ທີ່ວ່າລົ້ມທັບ ແລະ ສາຍໄຟ ຢູ່ເສັ້ນທາງແຄມຄານເດີ ຕົວນີ້ ປະມານນີ້. ມື້ວານນີ້ກໍຫາ ມື້ກ່ອນນີ້ກໍຫາລົງຢູ່ສ່ວນນັ້ນ ມື້ນີ້ລົງອີກລະ. ກໍຄືໃນວັນທີ 26 ກັນຍາ 2025 ທີ່ຜ່ານມາ ກໍໄດ້ມີເຫດການຄ້າຍໆຄືກັນນີ້ແຫຼະ ມີຕົ້ນໄມ້ລົ້ມທັບພາດໃສ່ສາຍໄຟ ແລ້ວກໍຖະໜົນຫົນທາງ ເຮັດໃຫ້ການສັນຈອນມີບັນຫາ. ກໍຖືວ່າງານນີ້ຕົ້ນໄມ້ກໍຄ່ອນຂ້າງຈະໃຫຍ່ແດ່ເນາະ ເພາະວ່າໃນເຂດດັ່ງກ່າວນີ້ ຖ້າເຮົາໄປຕັດຕົ້ນໄມ້ອອກໃຫ້ໝົດເລີຍນີ້ຈະບໍ່ໄດ້ເນາະ ເພາະວ່າຈະຜິດລະບຽບຂອງມໍລະດົກເນາະ. ສ່ວນໃຫຍ່ເຂດນີ້ຈະເປັນເຂດມໍລະດົກທັງໝົດແຫຼະເນາະ. ກໍຖືວ່າດຽວນີ້ນ້ຳກໍເລີ່ມຈະຂຶ້ນສູງເນາະ ເພາະວ່າເນື່ອງຈາກຝົນຕົກຈາກພາຍຸບົວລອຍຫັ້ນແຫຼະ ຕົກລົງມາທຸກມື້ທຸກມື້ເດີ ສະເພາະຫຼວງພະບາງນີ້. ແລະ ນີ້ກໍຄືພາບບັນຍາກາດທີ່ວ່າທາງທີມງານຂອງພວກເຮົາໄດ້ປະຕິບັດວຽກງານກັນໃນມື້ນີ້ເດີ ອັນນີ້. ຫຼັງຈາກທີ່ວ່າໄປ ສ່ວນນີ້ກໍຄືພາບຄວາມເສຍຫາຍທາງດ້ານເມືອງວຽງຈັນ ຫຼືວ່າເມືອງວັງວຽງເນາະ ທີ່ວ່າເກີດມີໄພທຳມະຊາດນີ້ແຫຼະ ບົວລອຍນີ້ແຫຼະ ເພິ່ນເຂົ້າມາ ເຮັດໃຫ້ເກີດມີນ້ຳປ່າໄຫຼຫຼາກ ແລ້ວກະມີນ້ຳຂຶ້ນສູງເນາະ ອັນນີ້ເຮັດໃຫ້ແຫຼ່ງທ່ອງທ່ຽວຫຼາຍໆບ່ອນ ຫຼາຍຄົນອາດຈະເຄີຍໄປເດີເນາະ. ສຳລັບຈຸດທີ່ວ່າຢູ່ໃນພາບນີ້ເນາະ ບໍ່ວ່າຈະເປັນເຮືອນແພທາງເມືອງເຟືອງເນາະ ຫຼືວ່າຈະເປັນແຫຼ່ງທ່ອງທ່ຽວທາງເມືອງວັງວຽງກໍມີເນາະ ທີ່ວ່າເຂດໃດທີ່ວ່າຕາມຮ່ອງນ້ຳນີ້ຖ້ວມເກືອບໝົດແຫຼະເນາະ. ຕົວນີ້ຖືວ່າພາບຄວາມເສຍຫາຍໂດຍລວມ ພວກເຮົາມາຝາກໃຫ້ເບິ່ງເດີ ຕົວນີ້. ເດ້ ອັນນີ້ຂອງເມືອງວັງວຽງເນາະ ຕົວນີ້.